ນທາງຫຼາຍໆ ພີ່ນ້ອງ ເຕັມເລີຍ. ຄ່ຳແລ້ວ ຕອນນີ້ກໍປະມານ 12 ໂມງພໍດີ ຊຳເໜືອ ໄປຊຳເໜືອ ຂຶ້ນຍົນ ຂຶ້ນຍົນໄປຊຳເໜືອ. ສະບາຍດີ ສະບາຍດີທຸກຄົນ. ຕອນນີ້ສາວນຸດກໍພາທຸກຄົນມາຢູ່ທີ່ສະຖານີກາງບາງຊື່ເນາະ. ຕອນນີ້ນ້ອງກຳລັງຊິເດີນທາງກັບບ້ານເນາະ, ເດີນທາງກັບຊຳເໜືອ ຊຳເຕີເນາະທຸກຄົນ ໂດຍການນັ່ງລົດໄຟຄືເກົ່າເນາະຈ້າ, ນັ່ງລົດໄຟໄປລົງໜອງຄາຍເນາະ ແລ້ວກໍຄ່ອຍໄປຕໍ່ທີ່ລາວເນາະ ໄປຫົວພັນເນາະທຸກຄົນ. ດຽວເປັນຈັ່ງໃດ ດຽວຕິດຕາມໄປເບິ່ງນຳກັນເນາະຈ້າ, ເດີນທາງນຳກັນເດີມື້ນີ້. ອັນນີ້ກໍລໍເວລາເນາະ ເພາະວ່າລົດໄຟຂອງສາວນຸດທີ່ສາວນຸດນັ່ງໄປ ປະມານ 3 ທຸ່ມ 25 ເນາະທຸກຄົນ. ຄົນເດີນທາງຫຼາຍໆ ພີ່ນ້ອງ ເຕັມເລີຍ. ຄົນເດີນທາງຫຼາຍ ເພາະວ່າໃກ້ຊິຮອດປີໃໝ່ເນາະທຸກຄົນ. ຕອນນີ້ສາວນຸດກໍພາທຸກຄົນເດີນທາງຢູ່ສະຖານີລົດໄຟເນາະ. ສາວນຸດຈະນັ່ງລົດໄຟໄປລາວເນາະທຸກຄົນ ແລ້ວກະຊິໄປຂຶ້ນເຄື່ອງບິນເນາະ ຈາກຝັ່ງລາວໄປຊຳເໜືອເນາະ. ເປັນຄັ້ງແລກຂອງນ້ອງເລີຍທີ່ວ່າຈະຂຶ້ນເຄື່ອງໄປລາວເນາະ ໄປບ້ານ ໄປຊຳເໜືອນັ້ນເອງທຸກຄົນ. ດຽວໄປຕິດຕາມເບິ່ງນຳກັນເນາະຈ້າ. ລົດເຄື່ອງເຕັມເລີຍ. ນັ່ງລົດໄຟໝົດຄືນເລີຍເນາະຈ້າພີ່ນ້ອງ. ຕອນນີ້ກໍເຊົ້າແລ້ວ ໃກ້ຊິຮອດອຸດອນແລ້ວເນາະຈ້າພີ່ນ້ອງ. ສາວນຸດກໍນັ່ງລົດໄຟຈາກກຸງເທບເນາະ, ຕອນນີ້ກໍເລີຍຂອນແກ່ນເນາະມາ, ຕອນນີ້ກໍເຂົ້າເຂດອຸດອນທານີແລ້ວພີ່ນ້ອງ. ແຕ່ຮອບນີ້ສາວນຸດຊິບໍ່ໄດ້ແວະອຸດອນກ່ອນເນາະ, ເພາະວ່າສາວນຸດຈະນັ່ງລົດໄຟໄປຮອດໜອງຄາຍເລີຍພີ່ນ້ອງ, ແລ້ວກະຈັ່ງຕໍ່ລົດໄປວຽງຈັນເນາະ. ໜອງຄາຍແລ້ວ ຕອນນີ້ກໍລົງຈາກລົດແລ້ວ. Thank you. 本站区域和火车场禁止吸烟，请请在提供的吸 ລົງຈາກລົດໄຟເນາະພີ່ນ້ອງ ຢູ່ໜອງຄາຍ ແລ້ວກະຊິນັ່ງລົດສາມລໍ້ເນາະ ໄປດ່ານໜອງຄາຍນັ້ນເອງທຸກຄົນ ແລ້ວກະຊິຂ້າມໄປລາວເນາະ. ແຕ່ວ່າກ່ອນອື່ນເນາະ ສາວນຸດກໍຈະຕ້ອງໄດ້ຕຽມເອກະສານຕ່າງໆກ່ອນເນາະ ຈາກທີ່ໄປຮອດດ່ານເນາະ ເພາະວ່າຕ້ອງຮັກສາສິດໃນການເຮັດງານເນາະທຸກຄົນ. ມັນກະຊິຫຍຸ້ງຍາກແດ່ໜ້ອຍໜຶ່ງເນາະ ເພາະວ່າຖ້າເປັນພາສະປອດທ່ອງທ່ຽວຫັ້ນນະ ກໍບໍ່ໄດ້ຮັກສາຫຍັງເນາະ, ຂ້າມໄປກໍຄືຕໍ່ຄິວເຂົ້າໄດ້ເລີຍ. ແຕ່ຕອນນີ້ຄືສາວນຸດເຮັດບັດ MOU ເນາະ ເຮັດງານ ເວລາທີ່ເຮົາຂ້າມໄປລາວກໍຕ້ອງຮັກສາສິດກ່ອນເນາະຈ້າທຸກຄົນ. ຕອນນີ້ກໍມາຮອດດ່ານແລ້ວທຸກຄົນ ດ່ານໜອງຄາຍເນາະ. ສາວນຸດນັ່ງລົດມານຳປະມານສີ່ຫ້າຄົນນີ້ແຫຼະ ເໝົາລົດກັນມາເນາະ ຄົນລະ 40 ບາດ 50 ບາດເນາະທຸກຄົນ. ເດີນທາງຕໍ່ຈ້າພີ່ນ້ອງ. ຫຼັງຈາກເຮັດບັດຮັກສາສິດເສັດແລ້ວເນາະ ສາວນຸດກໍຊື້ປີ້ລົດເນາະ ຂ້າມດ່ານນັ້ນຕິ ຂ້າມໄອ້ຂົວເນາະ ມິດຕະພາບລາວໄທເນາະທຸກຄົນ ຂ້າມໄປລາວທຸກຄົນ. ຄືມື້ນີ້ນະຄົນຫຼາຍແຮງພີ່ນ້ອງ ສາວນຸດບໍ່ໄດ້ນັ່ງເລີຍເນາະ ເພາະວ່າມົວແຕ່ເຮັດເອກະສານຢູ່ເນາະ ເຊິ່ງລົດອະເຕັມເຂົາກໍອອກ ເຕັມເຂົາກໍອອກແບບນີ້ນະ. ສາວນຸດກໍແບບບໍ່ຢາກໃຫ້ມັນລ່າຊ້າເນາະ ເພາະວ່າສາວນຸດຈອງເຄື່ອງຕໍ່ປີ້ຍົນໄວ້ເນາະທຸກຄົນ ຕ້ອງແບບຟ້າວໆຫັ້ນນະ ແບບດ່ວນໆເນາະ. ກໍເລີຍມາເລີຍ ຢືນກໍໄປເນາະພີ່ນ້ອງ ເບິ່ງສະພາບເອົາ ຕື່ນແຕ່ເຊົ້າມາເນາະ ເຂົ້າປາບໍ່ໄດ້ກິນເດີ ເດີນທາງໝົດຄືນເນາະທຸກຄົນ. ຕອນນີ້ກໍມາຮອດດ່ານແລ້ວທຸກຄົນ ມາຮອດດ່ານແລ້ວກໍກຳລັງຊິຂ້າມຂົວໄປຝັ່ງລາວເນາະ ຄືລົດບັສຄັນນີ້ນະ ເປັນລົດລະຫວ່າງປະເທດເນາະທຸກຄົນ ຂ້າມໄປໄທລາວນັ້ນເອງ. ນີ້ກໍຄືສະພານມິດຕະພາບໄທລາວແຫ່ງທີ 1 ເນາະຈ້າພີ່ນ້ອງ. ຄົນຫຼາຍ ມື້ນີ້ນະ ຄົນຫຼາຍແຮງ ບໍ່ວ່າຈະຢູ່ລົດໄຟ ຫຼືວ່າລົດບັສຂ້າມປະເທດກໍຄືກັນເນາະທຸກຄົນ ຄືຄົນເດີນທາງກັບຫຼາຍເນາະ ເພາະວ່າຊ່ວງນີ້ກໍໃກ້ຊິຮອດປີໃໝ່ ບາງຄົນເພິ່ນກໍເດີນທາງກັບກ່ອນປີໃໝ່ເນາະ ບາງຄົນກໍກັບຊ່ວງປີໃໝ່ຈັ່ງຊີ້ນະພີ່ນ້ອງ. ເຖິງປະເທດລາວແລ້ວ ສາວນຸດກໍຊິສະແຕມບັດເນາະ ເຂົ້າປະເທດຕົວເອງເນາະ ເຂົ້າປະເທດລາວນັ້ນເອງ. ຫຼັງຈາກທີ່ວ່າມາຮອດດ່ານແລ້ວ ສາວນຸດກໍຕ້ອງແບບຕໍ່ລົດຍາວໄປສະໜາມບິນວັດໄຕຕໍ່ເນາະຈ້າພີ່ນ້ອງ ເພາະວ່າສາວນຸດຈະເດີນທາງກັບເຄື່ອງບິນເນາະທຸກຄົນ. ສາວນຸດຈອງໄວ້ກໍຕ້ອງໄປແບບໄປກ່ອນເວລາຫັ້ນນະ ປະມານຊົ່ວໂມງໜຶ່ງເນາະ ເພາະວ່າໄປເຊັກອິນ ໄປອັນນີ້ ໄປເຊັກອິນເຂົ້າສະໜາມບິນເພິ່ນເນາະຈ້າ ວ່າຊິເປັນແນວໃດ. ສາວນຸດກໍເດີນທາງຄົນດຽວນຳທຸກຄົນ ແລ້ວກໍບໍ່ເຄີຍແບບນັ່ງເຄື່ອງບິນຢູ່ລາວນຳທຸກຄົນ ກໍເລີຍແບບ ອີ່ຫຍັງກໍແບບ ຕ້ອງຟ້າວຫັ້ນນະ ຢ້ານມັນຊິບໍ່ທັນ ອີ່ຫຍັງປະມານນີ້ເນາະ. ຄືນ້ຳມັນແພງ ອີ່ຫຍັງກໍແພງຕອນນີ້ນະ ຄ່າລົດຈາກແຕ່ກ່ອນຫັ້ນນະ ຈາກຂົວມິດຕະພາບເນາະ ໄປກໍປະມານ 100,000 ແສນປາຍກໍໄປໄດ້ແລ້ວ ແຕ່ຕອນນີ້ຄື 300,000 ເນາະທຸກຄົນ 300,000 ປາຍ 350,000 ເພິ່ນເຖິງຈະໄປສົ່ງເນາະ ຢູ່ສະໜາມບິນວັດໄຕເນາະ. ໂອ້ ແພງນະທຸກຄົນ. ແຕ່ກໍຕ້ອງໄປເນາະ ເພາະວ່າເຮົາຢາກໃຫ້ແບບມັນຮອດໄວຫັ້ນນະທຸກຄົນ. ຄືສາວນຸດມາຮອບນີ້ເນາະ ເດີນທາງຄົນດຽວ ແລ້ວກະເດີນທາງແບບດ່ວນໆເນາະຈ້າພີ່ນ້ອງ ເພາະວ່າສາວນຸດຢ້ານບໍ່ທັນເຄື່ອງບິນເນາະ ຢ້ານບໍ່ທັນຍົນຫັ້ນນະ ເພາະວ່ານ້ອງສາວເປັນຄົນຈອງໃຫ້ເນາະ ຕົ໋ວຍົນ ຕົ໋ວອີ່ຫຍັງຕ່າງໆຫັ້ນນະ ນ້ອງສາວເປັນຄົນຈອງໃຫ້ ແລ້ວກະຕ້ອງແຂ່ງກັບເວລາຂະໜາດເລີຍ ເພາະວ່າສາວນຸດມາຮອດອັນໜອງຄາຍເນາະ ແລ້ວກະຕົງດິ່ງມາເລີຍ ມາຮອດວຽງຈັນ ແລ້ວກະຍັງຕ້ອງຕໍ່ມາອີກໄປສະໜາມບິນວັດໄຕເນາະຈ້າພີ່ນ້ອງ. ກະເໝົາລົດແບບແຄ່ຄົນດຽວເນາະ ເໝົາລົດມາໃຫ້ເຂົາເຈົ້າມາສົ່ງເນາະ ເພາະວ່າຖ້າເຮົາມາຄົນດຽວ ແບບເໝົາລົດອັນຄົນດຽວມັນກະຊິແພງເນາະ ແຕ່ຈັ່ງໃດກໍຕ້ອງໄດ້ໄປ ເພາະວ່າຢ້ານມັນບໍ່ທັນເນາະທຸກຄົນ ຕ້ອງໄປຮອດກ່ອນ ຕ້ອງໄປເຊັກອິນກ່ອນຫັ້ນນະພີ່ນ້ອງ. ລະຫວ່າງທາງເນາະ ສາວນຸດກໍໄດ້ຖ່າຍບັນຍາກາດໃນການເດີນທາງມາ. ຕອນນີ້ກໍມາຮອດສະໜາມບິນແລ້ວທຸກຄົນ ມາຮອດສະໜາມບິນວັດໄຕເນາະທຸກຄົນ. ມາເຊັກອິນເລີຍຈ້າ ບໍ່ລໍອີ່ຫຍັງ. ຕອນນີ້ກະເຊັກອິນແລ້ວ ແລ້ວເຮົາກໍເຂົ້າມາຢູ່ທາງໃນແລ້ວ ຕອນນີ້ປອດໄພແລ້ວທຸກຄົນ. ຈັ່ງໃດສາວນຸດກໍທັນເນາະ. ຕອນນີ້ກໍປະມານເວລາ 11 ໂມງໄດ້ເນາະ. ໄປແລ້ວ ຫົວພັນພ້ອມແລ້ວ. ຕອນນີ້ກໍປະມານ 12 ໂມງພໍດີ. ຊຳເໜືອ ໄປຊຳເໜືອ. ຂຶ້ນຍົນ ຂຶ້ນຍົນໄປຊຳເໜືອ. ເທື່ອນີ້ກໍເປັນເທື່ອແລກຂອງນ້ອງເນາະ ທີ່ວ່າຂຶ້ນຍົນຢູ່ບ້ານເຮົາເນາະ. ປົກກະຕິກໍນັ່ງແຕ່ຢູ່ຝັ່ງໄທ ຝັ່ງລາວຍັງບໍ່ເຄີຍນັ່ງເລີຍທຸກຄົນ. ອັນນີ້ກໍເປັນການບິນສະກາຍເວເນາະ ຈາກທີ່ນ້ອງນັ່ງໃນນີ້. ດຽວໄປເບິ່ງກັນທຸກຄົນວ່າຊິເປັນຈັ່ງໃດເນາະ. ເປັນທາງລົງ. ພ້ອມແລ້ວ ໄປຊຳເໜືອກັນ. ມື້ນີ້ເດີນທາງຄົນດຽວເນາະ ຄືກັບນ້ອງໂນໂນ່ກໍບໍ່ໄດ້ມານຳທຸກຄົນ ມາຄົນດຽວເລີຍ. ຕອນນີ້ກໍເຂົ້າມາໃນສະໜາມບິນແລ້ວທຸກຄົນ. ສາວນຸດຈະນັ່ງເຄື່ອງບິນລາວສະກາຍເວເນາະ, ອັນນີ້ເປັນການບິນລາວເດີ້ ຢູ່ສະໜາມບິນວັດໄຕເນາະພີ່ນ້ອງ. ເດີນທາງຈາກວຽງຈັນໄປຊຳເໜືອເນາະ. ຄັ້ງແລກ ຫຼືວ່າຄັ້ງທຳອິດຂອງນ້ອງເລີຍ ທີ່ວ່າເດີນທາງຄົນດຽວເນາະ ໂດຍຍົນທຸກຄົນ. ເປັນຍົນນ້ອຍໆເນາະທຸກຄົນ. ບັນຍາກາດໃນສະໜາມບິນເນາະ ໃນສະໜາມຍົນເນາະທຸກຄົນ. ເດີ່ນຍົນ ເພິ່ນເອີ້ນເດີ່ນຍົນເນາະຢູ່ລາວ. ຕອນນີ້ກໍຂຶ້ນເຄື່ອງເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຕອນນີ້ກໍຍົນກຳລັງຊິຂຶ້ນບິນເນາະ ໂດຍບິນຈາກສະໜາມບິນວັດໄຕໄປຊຳເໜືອເນາະຈ້າ. ດຽວໄປເບິ່ງບັນຍາກາດເນາະ ຢູ່ເທິງເຄື່ອງບິນເດີ້. ຍົນກຳລັງຂຶ້ນແລ້ວ ວຽງຈັນຊຳເໜືອເນາະຈ້າພີ່ນ້ອງ. ດຽວສາວນຸດຈະຖ່າຍບັນຍາກາດເທິງເຄື່ອງບິນໃຫ້ເບິ່ງເນາະຈ້າ ວ່າລະຫວ່າງວຽງຈັນຊຳເໜືອໃນປະມານ 1 ຊົ່ວໂມງເນາະ ຈະມີຫຍັງແດ່ພີ່ນ້ອງ. ຕິດຕາມເບິ່ງນຳກັນຈ້າ. ເປັນສາຍນ້ຳເນາະ ໜ້າຈະແມ່ນສາຍນ້ຳຊຳເນາະພີ່ນ້ອງ. ພຸ້ນນະ ຂຽວຍາວສະອຸ່ມເລີຍ ສີຟ້າ. ມີໝອກນຳໃດ. ກໍເຂົ້າເຂດຊຳເໜືອແລ້ວພີ່ນ້ອງ ເພາະວ່າສາວນຸດຈຳຖະໜົນໄດ້ເນາະ ພຸ້ນນະ ປານວ່າງູເຫຼືອມເນາະທຸກຄົນ ງອງແງງ ງອງແງງ ງອງແງງ. ອັນນີ້ຄືຖະໜົນທີ່ລົດມັນແລ່ນໄປຊຳເໜືອນັ້ນເອງເນາະພີ່ນ້ອງ. ຕອນນີ້ເຂົ້າເຂດຊຳເໜືອແລ້ວ ນີ້ຖະໜົນພູເຂົາເນາະ ຄືເມກໝອກຍັງເຕັມຢູ່. ຕອນນີ້ປະມານ 1 ໂມງແລ້ວເນາະພີ່ນ້ອງ ແຕ່ວ່າບັນຍາກາດເມກໝອກຍັງເຕັມຢູ່ເນາະ. ຕອນນີ້ກໍຈະຮອດສະໜາມບິນໜອງຄ້າງແລ້ວ ຊຳເໜືອວຽງໄຊເນາະທຸກຄົນ. ຕອນນີ້ກໍຊິຮອດແລ້ວທຸກຄົນ ເດີນທາງປະມານ 1 ຊົ່ວໂມງເຕັມໆເນາະ ທີ່ວ່ານັ່ງຈາກວຽງຈັນເນາະ ມາຮອດຊຳເໜືອພີ່ນ້ອງ. ຕອນນີ້ກໍຕຽມລົງຈອດສະໜາມບິນໜອງຄ້າງເນາະທຸກຄົນ ເຊິ່ງເປັນຄັ້ງແລກຂອງນ້ອງເລີຍທີ່ໄດ້ເດີນທາງນຳຍົນບ້ານເຮົາເນາະ. ມາຮອດຊຳເໜືອແລ້ວ ຕອນນີ້ຍົນເພິ່ນກໍມາຈອດຢູ່ສະໜາມບິນໜອງຄ້າງເປັນທີ່ຮຽບຮ້ອຍແລ້ວ. ຕອນນີ້ກໍຕໍ່ຄິວລົງຍົນເນາະພີ່ນ້ອງ. ມາຮອດສະໜາມບິນແລ້ວກໍຕຽມເຄື່ອງຕຽມຂອງເນາະຈ້າທຸກຄົນ ເຂົ້າໄປທາງໃນກັນ ແລ້ວກໍເດີນທາງເຂົ້າໄປໃນເມືອງກັນຕໍ່ເນາະຈ້າ. ເພາະວ່າຕອນນີ້ກໍຢູ່ສະໜາມບິນເນາະ ກໍຊິໄດ້ເດີນທາງເຂົ້າໄປໃນເມືອງຕໍ່ເນາະທຸກຄົນ ເພາະວ່າອັນນີ້ໜ້າຈະຢູ່ເມືອງວຽງໄຊເນາະ ສະໜາມບິນໜອງຄ້າງ ເພາະວ່າອອກມາຈາກຕົວເມືອງເນາະ ແລ້ວກໍຕ້ອງຕໍ່ລົດເມແບບນີ້ເນາະທຸກຄົນ ເປັນລົດເມສີຂຽວ ລົດເມສີຂຽວ ແລ້ວກໍຕ້ອງຖ້າຄົນເຕັມກ່ອນເນາະ ເພິ່ນຈັ່ງຊິເດີນທາງເຂົ້າໄປໃນເມືອງຊຳເໜືອເນາະທຸກຄົນ. ຕອນນີ້ກໍລົດເຕັມແລ້ວ ລົດກໍອອກເດີນທາງຕໍ່ເນາະ ແຕ່ວ່າຄົນທີ່ຂຶ້ນກ່ອນກໍໄດ້ນັ່ງ ຄົນທີ່ຂຶ້ນຫຼັງກໍໄດ້ຢືນເນາະຈ້າ ຄົນຫຼາຍແຮງ. ຫຼັງຈາກລົງຍົນແລ້ວເນາະພີ່ນ້ອງ ມາເຈີຄົນບ້ານດຽວກັນ ເພິ່ນກໍເດີນທາງມາຈາກວຽງຈັນຄືກັນເນາະ ແຕ່ວ່ານັ່ງເຄື່ອງຄັນດຽວກັນເນາະທຸກຄົນ ແຕ່ວ່ານັ່ງຄົນລະບ່ອນ ບໍ່ໄດ້ນັ່ງນຳກັນເນາະ ແຕ່ວ່າຕອນຂຶ້ນລົດເມນີ້ແຫຼະ ເຂົ້າໄປໃນເມືອງ ແລ້ວກໍມາເຈີກັນເນາະ ເພິ່ນກໍເດີນທາງກັບບ້ານ ສາວນຸດກໍເດີນທາງກັບບ້ານໂດຍທີ່ບໍ່ໄດ້ນັດກັນເນາະ ມາເຈີກັນຢູ່ລົດເມ ແລ້ວກໍເດີນທາງເຂົ້າໄປໃນເມືອງນຳກັນ. ໂອ້ໂຫ ລະຫວ່າງທາງກໍລົ້ມລຸກຄຸກຄານຂະໜາດເລີຍພີ່ນ້ອງ ກວ່າຊິຮອດເນາະ ເພາະວ່າຖະໜົນມັນກໍບໍ່ໄດ້ດີເນາະ ແລ້ວກໍຄ່າຕົວລົດເມກໍຂຶ້ນເນາະ ຂຶ້ນເຄິ່ງໜຶ່ງ ເພິ່ນວ່ານ້ຳມັນມັນແພງເນາະ. ແລ້ວກະແຕ່ກ່ອນຫັ້ນຄົນໜຶ່ງລະ 60,000 ກີບເນາະ ຕອນນີ້ລະຄົນໜຶ່ງ 100,000 ກີບ. ດຽວຕິດຕາມຄລິບໜ້າຕໍ່ເດີ. ສາວນຸດມາຮອດຊຳເໜືອແລ້ວ ກໍຊິເດີນທາງໄປຊຳເຕີດຕໍ່ເນາະຈ້າພີ່ນ້ອງ. ສະບາຍດີ ແລະ ສະຫວັດດີຈ້າ. ດຽວຕິດຕາມຄລິບໜ້າຕໍ່ເດີ. ບາຍບາຍ.